ສະບາຍດີ ມາ ມື້ນີ້ເຮົາມາເຮັດກ້ອຍປາກິນນຳກັນເນາະ. ມື້ນີ້ກໍຊິເຮັດກ້ອຍປາ ອັນ ປາລົດເນາະ ແຕ່ວ່າບ້ານເຮົາກໍຊິເອີ້ນປານັງຫັ້ນແຫຼະ. ເນື້ອມັນກໍຊິຫຼາຍໆ. ບາດນີ້ເຮົາກໍຊອຍປະມານນີ້ນະ. ຈະບໍ່ມີກ້າງຫຼາຍເດ້ປາໂຕນີ້ພີ່ນ້ອງ ມີແຕ່ກ້າງຢູ່ເຄິ່ງກາງນະ. ບາດນີ້ກໍເຮົາຊິເອົາໄປຄັ້ນໃສ່ກັບໝາກນາວ ໃສ່ໝາກນາວລົງໄປສອງໜ່ວຍ ແລ້ວກໍບີບລົງໄປແບບນີ້. ເຮັດແບບນີ້ເນື້ອປາເຮົາມັນຈຶ່ງແໜ້ນດີພີ່ນ້ອງ. ແລ້ວໃສ່ເກືອລົງໄປໜຶ່ງບ່ວງກາເຟ. ບາດນີ້ກໍເອົາມືຄັ້ນໆ ນວດໆ ໃຫ້ອັນໝາກນາວກັບເກືອມັນເຂົ້າກັບເນື້ອປາດີເນາະ. ປະມານນີ້ ແລ້ວກໍແພັກເອົາເຂົ້າໄວ້ໃນຕູ້ເຢັນປະມານ 30 ນາທີຫັ້ນແຫຼະ. ບາດນີ້ເຮົາກໍຊິມາຕຽມຫອມ. ຕົວນີ້ກໍຊິແມ່ນອັນຫອມແດງ ໃສ່ຫົວໜຶ່ງ. ໝາກເຜັດນີ້ໃສ່ຕາມໃຈເຮົາມັກເດີ້. ຕົວນີ້ກໍຊິແມ່ນອັນຂ່າເນາະ ໃສ່ອັນ 3-4 ປຽງ. ປະເພດເຮັດກ້ອຍປາເຮົາຕ້ອງໃສ່ອັນ ໃສ່ຂ່າຫຼາຍໆ ໃບຂີ້ຫູດຫຼາຍໆ ໃຫ້ມັນດັບຄາວຫັ້ນນະພີ່ນ້ອງ ແລ້ວກໍຊິຫອມນຳ. ຕົວນີ້ກໍຊິແມ່ນໃບຂີ້ຫູດ ໃບຂີ້ຫູດນີ້ໃສ່ສີ່ຫ້າໃບຄືກັນ ຊອຍເປັນເສັ້ນນ້ອຍໆແບບນີ້. ຜູ້ໃດຢາກເອົາໄປທອດ ໄປທອດແລ້ວຊິໃສ່ກໍໄດ້ ແຕ່ວ່າເຮົາໃສ່ແບບສົດແບບນີ້ມັນກໍຊິຫອມແຊບອີກ. ກໍຊິມີອັນຕົ້ນຫອມ ອັນນີ້ກໍຊິແມ່ນຫອມປ້ອມ. ຜູ້ໃດມີຜັກແພ້ວກໍແຮງຄັກພີ່ນ້ອງ ເຮັດກ້ອຍປານີ້ໃສ່ຜັກແພ້ວແຮງຫອມ. ຕົວນີ້ກໍຊິແມ່ນອັນໃບອັນຫອມລາບ ກໍຊິຕັດເຮັດເປັນຕອນນ້ອຍໆເອົາ. ຂັ້ນຕອນຕໍ່ໄປກໍຊິມາລວກປາເຮົາເນາະ ໃສ່ນ້ຳໜ້ອຍໜຶ່ງພີ່ນ້ອງ ຕົ້ມໃຫ້ນ້ຳມັນຟົດ ແລ້ວກໍເອົາປາທີ່ເຮົາອັນໝັກໄວ້ເມື່ອກີ້ລົງໄປ. ພະຍາຍາມຢ່າຄົນຫຼາຍພີ່ນ້ອງ ປາມັນຈະມຸ່ນນະ. ແລ້ວກໍເອົາຝາປິດໄວ້ແບບນີ້ປະມານ 2 ນາທີ. 2 ນາທີຜ່ານໄປ ເຫັນບໍ່? ເນື້ອປາມັນກໍເນື້ອແໜ້ນແບບນີ້ ສຸກໄດ້ແລ້ວພີ່ນ້ອງ ເອົາຂຶ້ນເລີຍ. ສ່ວນນ້ຳທີ່ເຮົາລວກປາ ເຮົາກໍໄປໃສ່ໃນນ້ຳຊຸບເຮົາເລີຍເນາະ. ເນື້ອປາມັນກໍຊິແໜ້ນໆແບບນີ້ ໃສ່ໃນຊາມທີ່ເຮົາຊິອັນຄົນເລີຍ. ໃສ່ນ້ຳລົງໄປໜ້ອຍໜຶ່ງ ເພື່ອບໍ່ໃຫ້ມັນແຫ້ງໂພດເນາະ ປະມານນີ້. ຂັ້ນຕອນຕໍ່ໄປກໍຊິມາປຸງລົດຊາດ ຂ້ອຍຊິເພີ່ມໝາກນາວລົງໄປອີກເນາະ. ກ້ອຍປານີ້ຕ້ອງເຮັດໃຫ້ອັນອອກສົ້ມນົວພີ່ນ້ອງ ມັນຈຶ່ງແຊບ. ຂ້ອຍໃສ່ອັນປຽງໜຶ່ງ ເພາະວ່າມັນຍັງມີລົດຊາດສົ້ມຢູ່ເນາະ. ສ່ວນຕົວນີ້ກໍຊິແມ່ນແປ້ງນົວ ໃສ່ຕາມໃຈມັກ ຂ້ອຍໃສ່ເຄິ່ງບ່ວງກາເຟ. ນ້ຳປາປະມານໜຶ່ງບ່ວງແກງເນາະ ເພາະວ່າເຮົາໃສ່ເກືອລົງໄປແລ້ວ. ຜູ້ໃດຢາກໃສ່ປາແດກກໍສາມາດໃສ່ໄດ້ເນາະ. ບາດນີ້ກໍຄົນເບິ່ງເນື້ອປາພີ່ນ້ອງ ແໜ້ນໆ. ຈາກນັ້ນກໍຊິໃສ່ອັນປະເພດສະໝຸນໄພລົງໄປ ໃສ່ຂ່າລົງໄປ ໃບຂີ້ຫູດ ຫອມແດງ ກໍຊິແມ່ນອັນຫົວສີໄຄ. ຫົວສີໄຄນີ້ຂ້ອຍໃສ່ແບບຊອຍສຳເລັດຮູບ ອັນໃນແຊ່ແຂງນະພີ່ນ້ອງ. ຄັນໃສ່ສົດກໍປະມານຫົວໜຶ່ງ. ຕົວນີ້ກໍຊິແມ່ນເຂົ້າຂົ້ວ ເຂົ້າຂົ້ວ ຂົ້ວໃໝ່ໆເດີ້ພີ່ນ້ອງ ມັນຈຶ່ງຫອມ. ເຜັດຜົງໜ້ອຍໜຶ່ງ ຜູ້ໃດມັກເຜັດກໍເພີ່ມເອົາ. ຫຼັງຈາກນັ້ນກໍຄົນ ຫອມຄັກພີ່ນ້ອງ. ຄົນໃຫ້ເຄື່ອງປະສົມມັນເຂົ້າກັນ ກໍຊີມເບິ່ງເນາະ ໃຫ້ມັນໄດ້ລົດຊາດນົວ ອອກສົ້ມໜ້ອຍໜຶ່ງພີ່ນ້ອງ ມັນຈຶ່ງແຊບ. ຄືວ່າເນາະ ຄົນເຮົາກິນບໍ່ຄືກັນ ກໍປຸງຕາມລົດຊາດເຮົາມັກເຮົາກິນ. ຫຼັງຈາກນັ້ນກໍຊິໃສ່ຜັກລົງໄປ ຜັກກໍມີອັນຫອມປ້ອມ ຫອມບົວ ຫອມລາບ ໝາກເຜັດສົດ ໝາກເຜັດດິບ. ຫຼັງຈາກນັ້ນກໍຄົນ ລຽບຮ້ອຍເດ້ ກ້ອຍປາ ພ້ອມເສີບພີ່ນ້ອງ. ລຽບຮ້ອຍພີ່ນ້ອງ ກ້ອຍປານັງ ລອງໄປເຮັດກິນເບິ່ງເດີ້ພີ່ນ້ອງ. ສຳລັບມື້ນີ້ຂໍລາໄປກ່ອນ ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ ຖືກໃຈກໍກົດແຊໃຫ້ແດ່ເດີ້. ສະບາຍເລີຍ ບາຍບາຍ.